ໄປທາງໃດ? ໄປໃສນະ? ຂາຍມ່ວງລໍເມືອ. ໂອ້ ພີ່ນ້ອງເອີຍເນາະ ພໍດີວ່າມື້ນີ້ກໍຊິ ພໍດີຂ້ອຍມາຫາເຈົ້າໄດ້ມື້ນີ້ນະ ແຕ່ວ່າຂ້ອຍໄປເບິ່ງຢູ່ຖຽງບໍ່ເຫັນ. ເຈົ້າຊິໄປຂາຍຢູ່ໃສນະ? ບໍ່? ໂດຍ. ໂອ້ ໃຊ້ໄດ້ຫຼາຍບໍ່ມ່ວງ? ໄດ້ຫຼາຍເຕີບ. ປາໂຕ ໄປເອົາມ່ວງຢູ່ໃສອັນນີ້? ນາໝູ່. ຢູ່ນາໝູ່. ໂດຍ. ເພິ່ນບໍ່ໄດ້ຮ້າຍເຮົາບໍ່? ບໍ່ ເພິ່ນໃຫ້ເອົາ. ເພິ່ນໃຫ້ເອົາບໍ່? ໂດຍ. ເພິ່ນໃຫ້ເອົາ ແລ້ວເຈົ້າຊິເອົາໄປຂາຍບາດນີ້ນະ? ໂດຍ ບໍ່ໄດ້ຂາຍ ເອົາເມືອຄືນ. ອະ? ບໍ່ໄດ້ຂາຍ. ຄືບໍ່ຂາຍ? ເຂົາບໍ່ຊື້. ພີ່ນ້ອງເອີຍເນາະ ເປັນຈັ່ງໃດ ອາບນ້ຳອາບໃນແລ້ວນະ ຕົນໂຕເບົາກວ່າໂຕຢູ່ບໍ່? ໂດຍ. ເບົາຢູ່ເນາະ. ເບົາກວ່າຕົນກວ່າໂຕຢູ່ພີ່ນ້ອງເອີຍ. ວາງລົງກ່ອນກໍໄດ້ ມັນຈັ່ງບໍ່ໜັກ. ໂທ້ ພີ່ນ້ອງເອີຍ ຫຼາຍທ່ານເພິ່ນກໍແນະນຳມາພີ່ນ້ອງເອີຍເນາະ ວ່າຢາກໃຫ້ເຈົ້ານະປັດກວາດຊີ້ນະ. ໂດຍ. ປັດກວາດອັນ ໃຫ້ມັນສະອາດ ມ້ຽນຈັດເປັນບ່ອນເປັນທີ່ຊີ້ນະ ຢູ່ທາງໃນຫັ້ນນະ. ໂດຍ. ເຈົ້າກວາດເດີ. ໂດຍ. ປັດກວາດໃຫ້ມັນແປນສະອາດ ໃຫ້ເປັນຕາຢູ່. ອັນເຄື່ອງເຂົ້າຂອງອັນເຕັມໆຢູ່ຫັ້ນນະ ມັນມາແຕ່ໃສເຄື່ອງນັ້ນນະ? ຂ້ານ້ອຍມາຢູ່ກໍເຫັນໂລດ. ບໍ່? ໂດຍ. ບັດນີ້ເຈົ້າກໍເລີຍບໍ່ໄດ້ມ້ຽນບັດນີ້? ໂດຍ. ປະຫັ້ນເລີຍ? ໂດຍ. ແບບ ກະຕ້ອງເລີຍ ເຂົາເວົ້າສູ່ຂ້ານ້ອຍ. ເອົາ ເຮົາປັດກວາດເປັນ ເຮົາກໍບໍ່ຕ້ອງຖິ້ມ ເຮົາກໍປັດຕ້ອມໄວ້ຊີ້ນະ. ບໍ່ເປັນຫຍັງດອກ ເຮົາປັດຕ້ອມໄວ້ແລ້ວກະ ອັນ ເຮົາປັດຕ້ອມໆໄວ້ມັນກະໂອເຄແລ້ວ ເຮົາກະບໍ່ໄດ້ຖິ້ມກັນນະ ມັນຈັ່ງແປນ. ອ້າວ ພີ່ນ້ອງເອີຍເນາະ ຄຸ້ນໆແທ້ຜູ້ນີ້ ຍ່າງຢູ່ທົ່ງມ່ວງໆນີ້ ພີ່ນ້ອງເອີຍ. ແມ່ນແລ້ວ. ເນາະ ໃສ ຍ່າງໄປທາງໃດເດ້ບາດນີ້ເນາະ ທາງກໍທາງຮ່ອມຊ້ຳ. ລົງໄປເວີຍ ຖາມລາວເບິ່ງກ່ອນ. ສະບາຍດີ. ສະບາຍດີ. ໄປທາງໃດ? ໄປໃສນະ? ຂາຍມ່ວງລໍເມືອ. ໂອ້ ພີ່ນ້ອງເອີຍເນາະ ພໍດີວ່າມື້ນີ້ກໍຊິ ພໍດີຂ້ອຍມາຫາເຈົ້າໄດ້ມື້ນີ້ນະ ແຕ່ວ່າຂ້ອຍໄປເບິ່ງຢູ່ຖຽງບໍ່ເຫັນ. ເຈົ້າຊິໄປຂາຍຢູ່ໃສນະ? ຮະ? ເມືອບັດນີ້. ເອົ້າ ມາແຕ່ຂາຍແລ້ວ. ໂອ້ ໄປໃສ ຂຶ້ນຫຼັງລົດກ່ອນກໍໄດ້. ພີ່ນ້ອງເອີຍ ເອົາ ສະບາຍດີເດີພີ່ນ້ອງເດີເນາະ. ໂອ້ໂຫ ມ່ວງລາວເຕັມຖົງຢູ່ເນາະ. ຍັງສອງຖົງພຸ້ນເດ້. ອໍ ໂທ້ ພໍດີມື້ນີ້ນະ ບ່າວແສນນະ ຕັ້ງໃຈຊິມາຫາລາວພໍດີພີ່ນ້ອງເອີຍເນາະ ແຕ່ວ່າໄປເບິ່ງແລ້ວ ໄປເບິ່ງຢູ່ຖຽງແລ້ວ ແຕ່ວ່າບໍ່ເຫັນລາວ ແລ້ວກຳລັງວ່າຊິພາກັນກັບ ກຳລັງວ່າຊິພາກັນໄປວຽກທາງໃໝ່ຫັ້ນນະ. ບໍ່ແມ່ນກັບດອກ ວ່າຊິໄປວຽກທາງໃໝ່ ມັນມາທາງນີ້ເດ້ ບັດມາເຫັນລາວພໍດີບາດນີ້ ກໍເລີຍຖາມລາວພີ່ນ້ອງເນາະ ກະອອກໄປເບິ່ງຢູ່ໝ່ອງອັນ ໝ່ອງລາວຢູ່ ໝ່ອງທີ່ວ່າບ່າວແສນນັ້ນເອົາເຄື່ອງເອົາຂອງໄປໃຫ້ລາວມື້ນັ້ນນະນະ ພີ່ນ້ອງເອີຍເນາະ. ບໍ່ເຫັນລາວຢູ່ຫັ້ນ ແລ້ວກໍເລີຍວ່າຊິພາກັນໄປກິນເຂົ້າກິນນ້ຳ ແລ້ວກໍຊິອັນ ໄປວຽກທາງໃໝ່ຊີ້ນະ ພີ່ນ້ອງເອີຍ. ບັດຂາອອກມາພໍດີພໍ້ລາວພໍດີ ລາວກໍເອົາໝາກມ່ວງເຕັມຖົງເລີຍເນາະ. ໂຕ ໂອ້ ໝາກມ່ວງຍາມນີ້ມັນກໍຂາຍໄດ້ຍາກຢູ່ເດ້ເນາະ. ແມ່ນ ຍາມມັນຫຼາຍ. ມື້ນີ້ກໍມານຳກັນກັບບ່າວຫວຽດພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເດີ ໂດຍ ພີ່ນ້ອງເດີ. ບ່າວຫວຽດເປັນຈັ່ງໃດ ອັນ ຊ່ວງນີ້ບໍ່ຄ່ອຍໄດ້ໄປນຳກັນພີ່ນ້ອງເອີຍເນາະ. ຄືເວົ້ານີ້ຄືເກົ່າ ເກົ່າ ສູ້ໄປບືນໄປຄືເກົ່າຫັ້ນແຫຼະ. ບໍ່ຄ່ອຍໄປນຳກັນປານໃດຊ່ວງນີ້ພີ່ນ້ອງເອີຍ. ບາງມື້ກໍ ຄືທາງຂ້ອຍກໍມັນບໍ່ໄດ້ຄ່ອຍອອກວຽກເຕັມທີ່ເດ້ວ່າຊັ້ນ ມື້ໄປມື້ບໍ່ອີກນະ. ເປັນຈັ່ງໃດເລື່ອງໄຂ້ເປັນໜາວກໍລອດຢູ່ນະວ່າ ບໍ່ໄດ້ນັ້ນນະວ່າ ລອດຢູ່ ຖືວ່າວິດໄປເນາະ ວິດໄປ. ເອົາໃຫ້ອັນ ສາທຸ ຈະວ່າຈະມາຜ່ານໄດ້ເລີຍ. ບໍ່ແມ່ນວ່າຖາມ ບໍ່ແມ່ນວ່າຖາມແລ້ວຊິເມືອບໍ່ໄດ້ແລ້ວ ຄົນບໍ່ຢູ່ນຳ ບໍ່ໄດ້ເນາະ ບໍ່ໄດ້. ເພາະວ່າຊ່ວງນີ້ກໍໄຂ້ ບ່າວຈິດກໍກຳລັງອອກມາແຕ່ວານ ກຳລັງອອກວານນີ້. ກຳລັງອອກຈາກ ລຳບາກອີ່ຫຼີເດ້ ກຳລັງອອກຈາກໂຮງໝໍເມື່ອວານນີ້ ລຳບາກແຮງອີ່ຫຼີຊ່ວງ ໂອ້ຍ ພີ່ນ້ອງເອີຍ ມີແຕ່ວ່າຊິລົມນຳລາວກ່ອນຄາວໜຶ່ງ ພີ່ນ້ອງເອີຍເນາະ ດຽວແວະຮົ່ມກ່ອນ ແລ້ວໄປຮົ່ມ ແວະຮົ່ມໄມ້ຮົ່ມຕໍ ແລ້ວຊິຖາມລົມກັບລາວກ່ອນ ແລ້ວຈັ່ງຊິ ຜູ້ໃດ ລາວເມືອ ຖຽງໄຮ່ຖຽງນາ ຫຼືວ່າເຮືອນຊານລາວເນາະ. ລົງໄດ້ບໍ່ຢູ່ນີ້ບໍ່? ໄດ້ບໍ່ວ່າຊິ ໄດ້ຢູ່. ເອີ ມັນຮົ່ມ ມັນບໍ່ຮົ່ມປານໃດ. ໂອ້ ມີຮົ່ມຕົວນັ້ນ ດຽວຊິໄປຮົ່ມກ່ອນ ພີ່ນ້ອງເອີຍເນາະ. ໂດຍ ຖາມໄຖ່ລາວກ່ອນ ພໍດີມາພໍ້ລາວຢູ່ ລິມທາງນີ້ແຫຼະ ພີ່ນ້ອງເອີຍ. ວ້າວ ອາກາດມັນຮ້ອນເດ້ ປົກກະຕິງົວກະ ເນາະ ສະຫງາບສະເຫງົຍ ພາກັນປົກຜ້າຫົ່ມເບິດ ມັນກໍໄດ້. ມາເບິ່ງຄັກແທ້ ມັນມີທາງເຂົ້າຢູ່ບໍ່? ອໍ ນີ້ໆໆ ນີ້ທາງນີ້ ເບິ່ງ ຈອດຢູ່ຮົ່ມຢູ່ເງົາຊະກ່ອນ ມັນຮ້ອນເຫຼືອເກີນໂພດ. ເຊົາເມື່ອຍກ່ອນເນາະ ວ່າຊັ້ນຊະ ເຊົາເມື່ອຍ ຖາມໄຖ່ລາວກ່ອນ ຊິມາຍາດອັນວ່າຮົ່ມງົວ ຮົ່ມງົວໄດ້ບາດ. ວ່າໄງພວກມະນຸດ ເພິ່ນວ່າໄດ້. ໂອ້ຍ ລາວເພກເດ້ ລາວວ່າໄດ້. ບໍ່ເດີ ໄປຮົ່ມຂອງເຈົ້ານະ ຜູ້ຮົ່ມມັນກໍມີນະ. ໂດຍ ໂດຍ. ເອີ ບໍ່ເງົາກັບບໍ່ໄດ້ ຂ້ອຍຊິໄປເອງດອກ ລາວວ່າໄດ້. ເອີ ໂອ້ຍ ໂອ້ຍ ລົງຢ່າງຮຸນແຮງ. ໂອເຄ ເອົາຊິຈອດກາງໆ ທີ່ເດີເນາະ. ພໍດີແລ້ວນີ້ ບໍ່ຄັກປານຫຍັງບາດນີ້. ເອົາ ພີ່ນ້ອງເອີຍເນາະ ເອົາ ສະບາຍດີອີກຮອບໜຶ່ງເດີ. ອັນ ເຈົ້າມາແຕ່ຫາໝາກມ່ວງບໍ່? ໂດຍ. ໂອ້ ໃຊ້ໄດ້ຫຼາຍບໍ່ໝາກມ່ວງ? ໄດ້ຫຼາຍເຕີບ. ປາໂຕ ໄປເອົາໝາກມ່ວງຢູ່ໃສອັນນີ້? ນາໝູ່. ຢູ່ນາໝູ່. ໂດຍ. ເພິ່ນບໍ່ໄດ້ຮ້າຍເຮົາບໍ່? ບໍ່ ມາໃຫ້ເອົາ. ເພິ່ນໃຫ້ເອົາບໍ່? ໂດຍ. ເອີ ເພິ່ນໃຫ້ເອົາ ແລ້ວເຈົ້າຊິເອົາໄປຂາຍບາດນີ້ນະ? ໂດຍ ບໍ່ໄດ້ຂາຍ ເອົາເມືອຄືນ. ອາ ບໍ່ໄດ້ຂາຍ. ຄືບໍ່ຂາຍ? ເຂົາບໍ່ຊື້. ພີ່ນ້ອງເອີຍເນາະ ເປັນຈັ່ງໃດ ອາບນ້ຳອາບໃນແລ້ວນະ ຕົນໂຕເບົາກວ່າໂຕຢູ່ບໍ່? ໂດຍ. ເບົາຢູ່ເນາະ. ເບົາກວ່າຕົນກວ່າໂຕຢູ່ ພີ່ນ້ອງເອີຍ. ວາງລົງກ່ອນກໍໄດ້ ມັນຈັ່ງບໍ່ໜັກ. ໂຕ ພີ່ນ້ອງເອີຍ ໃສ່ຊຸດກໍພໍດີ ອັນ ພໍດີເລີຍ ຊຸດກໍໄດ້ເນາະ. ໂດຍ. ພໍດີພໍ່ເພິ່ນຢູ່ນຳທາງ ພີ່ນ້ອງເອີຍ. ຂ້ອຍວ່າຊິກັບແລ້ວເດ້ນີ້ນະ ຂ້ອຍວ່າຊິໄປ ຂ້ອຍມາແຕ່ຫາເຈົ້າຢູ່ຖຽງພຸ້ນ. ໂດຍ. ຂ້ອຍມາແຕ່ຫາເຈົ້າຢູ່ຖຽງ ແລ້ວບັດນີ້ບໍ່ເຫັນ ບໍ່ເຫັນ ແລ້ວຂ້ອຍກໍເລີຍວ່າຊິມຸ່ງໜ້າໄປວຽກທາງອື່ນ. ອັນເຄື່ອງເຂົ້າຂອງຢູ່ໃນຖຽງທີ່ວ່າຂ້ອຍ ເຮົາເອົາໄປໄວ້ຢູ່ເຮືອນປ້າເບິດ. ໃຜເອົາໄປ? ເຮົານີ້ເອົາໄປ ຢ້ານເຂົາເຈົ້າຂຶ້ນໄປເອົາ. ເອົາ ເຈົ້າບໍ່ໄດ້ໃຊ້ບໍ່ຊະ? ໃຊ້ຄືກັນ ບາງສ່ວນ ບາງສ່ວນບໍ່ໄດ້ໃຊ້ ເອົາໄປໄວ້. ເອີ ເຈົ້າເອົາໄປປະໄວ້ເຮືອນປ້າ? ໂດຍ. ປ້າຢູ່ໃສ? ຢູ່ໃສປ້າເຈົ້າ? ລາວບໍ່ໜີ ຕອນນີ້ລາວໄປກິນດອງຢູ່ສະຫວັນ. ລາວບໍ່ໄດ້ຢູ່? ໂດຍ. ເອີ ໂອ້ ເປັນຜ້າຫົ່ມຜ້າຫຍັງນະ ເຈົ້າບໍ່ໄດ້ເອົາມາປູນອນບໍ່ຊະ? ບໍ່ ເອົາຍັງໃໝ່ຢູ່ ເອົາໄວ້ຕຸ້ມຍາມໜາວ. ໂອ້ ຊິຫຼາຍບໍ່? ໂດຍ. ອ້າວ ພີ່ນ້ອງເອີຍ ຊ່ວງນີ້ມັນຮ້ອນ ກໍເລີຍນອນໂຕເກົ່າໄປກ່ອນ. ໂດຍ. ໂຕໃໝ່ເອົາໄວ້ຊິບໍ່? ໂດຍ. ເອີ ອັນຜ້າໂຕເກົ່າເຈົ້າກໍເອົາໄປຕາກແດດຕາກຫຍັງໄວ້ເດີ. ໂດຍ. ເອົາໄປຕາກແດດໄວ້ ເອົາໄປຂ້າເຊື້ອຂ້າຫຍັງນະ ຕາກແດດໄວ້ໃຫ້ມັນ ບໍ່ໃຫ້ມັນ ນີ້ແຫຼະ ເຈົ້າເປັນຕຸ່ມເປັນຫຍັງຊີ້ແຫຼະ ເວລານອນເຮົາຫຍັງນະ ມັນ ເຮົາເອົາໄປຕົບໄປຊັກນັ້ນ ປ່ຽນນ້ຳຊີ້ນະ ມັນຈັ່ງບໍ່ສະສົມຢູ່ຫັ້ນຊີ້ນະ ເຊື້ອແບັກທີເຣຍ ທີ່ວ່າເຮົາເປັນຜື່ນຄັນເດ້. ແຕ່ວ່າອາບນ້ຳອາບໃນກໍໄຄກວ່າເກົ່າແລ້ວຫວາ? ໂດຍ. ເອີ ບໍ່ໄດ້ຄັນປານໃດບໍ່ບັດນີ້ນະ? ໂດຍ. ທຳມະດາຢູ່ເນາະ. ເອີ ມີຄົນຖາມຢູ່ບໍ່? ຖາມຢູ່. ເອີ ຊາວບ້ານເພິ່ນຖາມວ່າແນວໃດ? ໃຜເອົາເຄື່ອງມາໃຫ້ ເຮົາວ່າບ່າວແສນ. ເອີ ເຂົ້າໄປມື້ນັ້ນຄົນຖາມແຊວໆເດ້ເນາະ ໃສ່ຊຸດໃໝ່ຊ້ຳເນາະ. ເອີ ເພິ່ນບໍ່ໄດ້ແຊວບໍ່ແມ່ນງ່າຍບໍ່? ຄົນຊິບໍ່ແຊວບໍ່ແມ່ນງ່າຍບໍ່? ສ່ວນຫຼາຍຄືຄົນນ້ອຍບໍ່ມັກປາກ. ບໍ່ມັກປາກບໍ່? ໂດຍ. ເອີ ແບບວ່າຄົນຮູ້ຈັກຢູ່ ແຕ່ວ່າບໍ່ຄ່ອຍໄດ້ປາກເນາະ. ໂດຍ. ພີ່ນ້ອງເອີຍ ອັນໝ່ອງຢູ່ໝ່ອງເຊົາເຈົ້ານະ ຫຼາຍທ່ານເພິ່ນກໍແນະນຳມາ ພີ່ນ້ອງເອີຍເນາະ ວ່າຢາກໃຫ້ເຈົ້ານະປັດກວາດຊີ້ນະ. ໂດຍ. ປັດກວາດອັນໃຫ້ມັນສະອາດ ມ້ຽນ ຈັດເປັນບ່ອນເປັນທີ່ຢູ່ທາງໃນຫັ້ນນະ. ໂດຍ. ເຈົ້າກວດເດີ. ໂດຍ. ປັດກວດໃຫ້ມັນແປນສະອາດ ໃຫ້ເປັນຕາຢູ່. ອັນເຄື່ອງເຂົ້າຂອງອັນເຕັມໆຢູ່ຫັ້ນນະ ມັນມາແຕ່ໃສເຄື່ອງນັ້ນນະ? ຂ້ານ້ອຍມາຢູ່ກໍເຫັນໂລດ. ບໍ່? ໂດຍ. ບັດນີ້ເຈົ້າກໍເລີຍບໍ່ໄດ້ມ້ຽນບັດນີ້? ໂດຍ. ປະຫັ້ນເລີຍ? ໂດຍ. ແບບ ບໍ່ກ້າຕ້ອງເລີຍ ເຂົາເວົ້າໃສ່ຂ້ານ້ອຍ. ເອົາ ເຮົາປັດກວດເປັນ ເຮົາກໍບໍ່ຕ້ອງຖິ້ມ ເຮົາກໍປັດຕ້ອມໄວ້ຊີ້ນະ. ບໍ່ເປັນຫຍັງດອກ ເຮົາປັດຕ້ອມໄວ້ແລ້ວກະ ອັນ ເຮົາປັດຕ້ອມໆໄວ້ມັນກະໂອເຄແລ້ວ ເຮົາກະບໍ່ໄດ້ຖິ້ມກັນນະ ມັນຈັ່ງແປນ. ຫາເຈົ້າບໍ່ໄດ້ນອນຢູ່ໃນເນາະ? ບໍ່ ນອນຢູ່ນອກຕະຫຼອດ. ນອນຢູ່ນອກຕະຫຼອດເລີຍ. ໂດຍ. ບໍ່ໄດ້ນອນຢູ່ໃນ? ບໍ່ໄດ້ນອນຈັກເທື່ອເລີຍ. ມຸ້ງມິ້ງກະກາງນຳເດ້ ຄືບໍ່ເຫັນມຸ້ງເຈົ້າກາງມຸ້ງ? ບໍ່ມັກກາງ. ຢາກໄດ້ຍຸງກິນບໍ່ຈັກ? ບໍ່ ຂ້ານ້ອຍໄດ້ດັງໄຟຢູ່ຕາລາງ. ບໍ່? ໂດຍ. ຍາມກາງຄືນນະເຈົ້ານອນຢູ່ຫັ້ນເລີຍບໍ່? ຊຸມື້ບໍ່ເຈົ້ານອນຢູ່ຫັ້ນນະ? ໂດຍ. ທຸກມື້ເລີຍແມ່ນບໍ່? ແມ່ນ. ແຕ່ວ່າຈະວ່າໄປນອນຢູ່ເຮືອນໝູ່ເຮືອນຫຍັງ ບໍ່ໄດ້? ເປັນບາງຊ່ວງ. ໝູ່ນີ້ຄືໝູ່ຢູ່ໃສ ໝູ່ອັນເຈົ້ານອນນະ? ໝູ່ເຄີຍຢູ່ນຳກັນ ຫຼິ້ນນຳກັນແຕ່ນ້ອຍ. ໝູ່ເຄີຍຫຼິ້ນນຳກັນແຕ່ນ້ອຍພຸ້ນ? ໂດຍ. ຕັ້ງແຕ່ເຂົ້າໂຮງຮຽນນຳກັນ. ບໍ່? ເຈົ້າກໍເຂົ້າໂຮງຮຽນບໍ່? ໂດຍ ເຂົ້າແລ້ວກໍອອກ ຮຽນບໍ່ໄດ້. ເອົາ ຄືວ່າຮຽນບໍ່ໄດ້? ພໍ່ແມ່ບໍ່ມີເງິນເສຍໃຫ້ອາຈານ ເລີຍກໍເລີຍໄດ້ອອກ. ອໍ ຮອດຫ້ອງ ປໍ ໃດເຈົ້າ? ປໍ 1. ຮອດ ປໍ 1. ໂດຍ. ຍັງບໍ່ທັນໄດ້ເປັນໜັງສືຊ້ຳຈັກບໍ່? ບໍ່ໄດ້ເປັນເລີຍ. ຍັງບໍ່ທັນໄດ້ເປັນໜັງສືພີ່ນ້ອງ ແຕ່ວ່າກໍອອກກ່ອນເນາະ. ຂ້ອຍຢາກເຂົ້າມາຢ້ຽມເບິ່ງວ່າເປັນຈັ່ງໃດ ເຄື່ອງເຂົ້າຂອງທີ່ວ່ານຳມາໃຫ້ມື້ນັ້ນນະ ຍັງ ເຈົ້າ ເສຍດາຍ ມັນໃໝ່ ເລີຍເອົາໄວ້ກ່ອນ. ຍາມຮ້ອນເຫື່ອ ບໍ່ຕ້ອງເສຍດາຍດອກ ໃຊ້ໂລດ ເອົາ ເພາະວ່າເພິ່ນກະຊ່ອຍເຈົ້າ ເພິ່ນຢາກໃຫ້ເຈົ້າໄດ້ຂອງໃໝ່ອັນນັ້ນ. ໂດຍ. ໄດ້ໃຊ້ຂອງໃໝ່ ຂອງເກົ່າກໍຖິ້ມໂລດ ບໍ່ຕ້ອງເສຍດາຍດອກ ເພິ່ນຊື້ໃຫ້ເຈົ້າເລີຍເດ້. ໂດຍ. ແລ້ວເຮົາກໍຫາໃໝ່ ເຮົາໃຊ້ຕົວນັ້ນໄປກ່ອນ ຕົວນີ້ມັນເກົ່າ ມັນອັນນັ້ນແຮງເດ້ ສົ່ງອັນນັ້ນກໍຖິ້ມເລີຍວ່າຊັ້ນ ຜູ້ໃຫຍ່ເພິ່ນວ່າ ສົ່ງແລ້ວກໍຖິ້ມເລີຍວ່າຊັ້ນ. ຊັກແລ້ວບໍ່? ຊັກເບິດແລ້ວບໍ່? ສົ່ງເສື້ອຜ້າ ຕາກແດດໄວ້ເດີ ທີ່ມັນແດດຮ້ອນໆ ກ້າໆ ແບບຊີ້ນີ້ ເອົາຕາກແດດໄວ້ໃຫ້ມັນຂ້າເຊື້ອ ເຈົ້າກໍຊິບໍ່ຄັນປານໃດຊີ້ນະ. ມີແຕ່ພະຍາຍາມອາບນ້ຳຕະຫຼອດຫັ້ນແຫຼະ. ໂດຍ. ອາບຢູ່ບໍ່? ອາບຊຸມື້ນີ້ກະ ອາບແລ້ວ. ອາບຊຸມື້ຢູ່ບໍ່? ໂດຍ. ພະຍາຍາມອາບນ້ຳຊຸມື້ຫັ້ນແຫຼະເດີ. ໂດຍ. ມັນຈັ່ງບໍ່ຄັນກັບຕົນກັບໂຕເຮົາ ບໍລິວັດຮັກສາເອົານີ້ແຫຼະພີ່ນ້ອງເອີຍ. ຄືເວົ້າແຫຼະ ເວລາເຈົ້າໄປຂາຍເຄື່ອງຂາຍຂອງ ຫຼືວ່າຂາຍໝາກມົງໝາກມ່ວງກະຊີ້ແຫຼະນີ້ ມັນກະໄດ້ຂາຍຊີ້ນະ ຄົນກໍຊິຊື້ຊ່ອຍເຈົ້າ. ໂດຍ. ຖ້າວ່າຕົນໂຕເຮົາສະອາດສະອ້ານພີ່ນ້ອງເອີຍເນາະ ກະຄືເວົ້າໄດ້ ບໍ່ແມ່ນວ່າແນວນີ້ດອກພີ່ນ້ອງເອີຍເນາະ ເພິ່ນກະຄົນ ກ່ອນເຂົາຊິຊື້ຊ່ອຍ ເພິ່ນກະເບິ່ງກ່ອນນະ ເພາະວ່າມັນເປັນຢູ່ຂອງຢູ່ຂອງກິນເດ້ ເຮົາກະເຮັດໃຫ້ຄົນຢາກຊື້ຊ່ອຍວ່າຊັ້ນຊະເນາະ. ມັນກະ ຖ້າເຮົາອາບນ້ຳບໍລິວັດຕົວ ແຕ່ງຕົວໃຫ້ມັນແບບສະອາດສະອ້ານວ່າຊັ້ນຊະ ມັນກະມີຜູ້ຢາກຊື້ຊ່ອຍ. ໂອ້ ມື້ນີ້ນະ ກິນເຂົ້າແລ້ວບໍ່ມື້ນີ້? ຍັງບໍ່ໄດ້ກິນຢູ່. ຍັງບໍ່ໄດ້ກິນເຂົ້າ. ບັດເຂົ້າເຈົ້າກໍໄປປະເຮືອນປ້າເຈົ້າເບິດບໍ່? ໂດຍ. ຢ້ານເຈົ້າຂອງເຂົ້າມາ ຢ້ານເຂົາເຈົ້າເອົາໄປ. ໃຜເອົາໄປ? ເຈົ້າຂອງກໍວ່າເຈົ້າລະຫວາ ເຈົ້າຂອງ. ເຈົ້າຂອງເຂົ້າກໍວ່າເຈົ້ານະ ໃຜຊິເອົາໄປເຮັດຫຍັງ? ບໍ່ ເຂົາຢ້ານເຂົາເຈົ້າ ພວກຄົນອື່ນຫັ້ນລະຂຶ້ນໄປ ເວລາເຮົາໄປຢູ່. ບັດນີ້ກໍເຄື່ອງຂອງນີ້ ຄັນວ່າມີເຄື່ອງຂອງຫຼາຍນີ້ກໍຊິຍາກອີກແລ້ວນີ້ເນາະ ເພາະວ່າມັນ ເຈົ້າຍັງບໍ່ໄດ້ມີໝ່ອງຢູ່ເປັນຫຼັກເປັນແຫຼ່ງບໍ່? ໂດຍ. ຢ້ານມັນເສຍ ເລີຍໄປຝາກໄວ້ນຳປ້າ. ອັນຖຽງໂຕນັ້ນນະ ຖ້າວ່າເຮົາແບບວ່າເຮັດຢູ່ຕ່າງຫາກບໍ່ໄດ້ບໍ່? ເຮັດ ໄດ້. ເຮັດຢູ່ຕ່າງຫາກຂອງເຮົາເອງຊີ້ນະ. ໂດຍ. ມີດິນພໍ່ເຮົາຢູ່ໃນຫັ້ນ. ບໍ່? ໂດຍ. ດິນພໍ່ເຈົ້າບໍ່? ໂດຍ. ເພິ່ນໃຫ້ເຈົ້າຢູ່ຢູ່ບໍ່ລະ? ອັນນັ້ນເຂົາເຈົ້າເວົ້າວ່າ ແນວມຶງຊິເຮັດກໍມຶງຫາເງິນໂຮມໄວ້ລາວວ່າ. ອໍ ຄືພີ່ນ້ອງຈະບອກນະບໍ່? ໂດຍ. ຖ້າວ່າເຮົາຢາກມີທີ່ຢູ່ທີ່ຫຍັງຂອງເຮົາເອງນີ້ ໝ່ອງຢູ່ໝ່ອງນອນເຮົາເອງນີ້ ຄື ໃຫ້ຫາເງິນ ໃຫ້ຫາເງິນ ແລ້ວກະມາຊື້ຫັ້ນຊື້ນີ້ ມາເຮັດກະต๊ອບເຮົາເອງ. ໂດຍ. ເຮົາຈັ່ງບໍ່ໄດ້ຍາກໄປຢູ່ຂອງຄົນອື່ນ. ແມ່ນ. ອໍ ດິນບໍ່ ດິນໃກ້ໆກັບຖຽງນາເຈົ້ານັ້ນບໍ່? ບາທິດກົກເສົາ ບາທິດໄດ້ຍ່າງລົງໄປໜອງຫັ້ນເດ້. ໂຕໜ້າຫັ້ນໄດ້ບໍ່? ໂດຍ ໂດຍ ມີກົກຕັນນ້ອຍຫັ້ນ. ເອີ ມັນປຸກອັນໄດ້ປະມານເທົ່າໃດ? ມີເສົາດຽວດອກຕັ້ງ. ບໍ່? ໂດຍ. ເອີ ມີຢູ່ເສົາດຽວ. ແມ່ນ. ມີຢູ່ເສົາດຽວ. ແມ່ນ. ມີຫຍັງເສົາດຽວ? ເສົາຕູບຫັ້ນ. ເສົາຕູບນະ? ໂດຍ. ເອົ້າ ຄືເຮັດເສົາດຽວ? ມັນເພເດ້ ເຮົາບໍ່ມີຫຍັງເລີຍ. ເອົາ ແຕ່ກ່ອນນະເຄີຍເຮັດບໍ່? ໂດຍ ແຕ່ພໍ່ຫາຍັງ. ເອີ ບໍ່ ຄັນຄືວ່າເຈົ້າມີອັນດິນເນາະ. ໂດຍ. ແລະ ຄັນຄືວ່າເຮົາ ຄັນຄືວ່າແບບວ່າ ອັນນີ້ແລ້ວແຕ່ທາງຜູ້ໃຫຍ່ເພິ່ນຄິດເຫັນ ພີ່ນ້ອງເນາະ ແບບວ່າເຮັດກະຕູບ ເຮັດກະຕູບໃຫ້ລາວຢູ່ ພໍໄດ້ອັນ ຢູ່ໄດ້ເຊົາຂອງເຮົາເອງຊີ້ນະ ເພາະວ່າ ເອີ ຄ່ຳມາແລ້ວກໍນອນຢູ່ນີ້ ຄ່ຳມາແລ້ວກໍນອນຢູ່ນີ້ ໝ່ອງເຮົາເອງຊີ້ນະ ໂດຍທີ່ວ່າເຮົາບໍ່ໄດ້ໄປອາໄສຂອງຖຽງນາຜູ້ອື່ນຊີ້ນະ ເປັນຂອງເຮົາເອງ ຄ່ຳມາແລ້ວເຮົາກໍມີໝ່ອງຢູ່ໝ່ອງນອນເປັນຫຼັກເປັນແຫຼ່ງ ແລ້ວກໍມັນກໍຊິໄຄກວ່າເກົ່າເນາະ. ໂດຍ. ອັນນີ້ບັດເຮົາບັດໄປທາງອື່ນທາງໄກ ບັດມາ ບັດມານອນ ບັດບໍ່ແມ່ນອັນວ່າທີ່ຕົວເອງບັດນີ້ເນາະ. ໂດຍ. ບໍ່ແມ່ນເຮືອນເຈົ້າຂອງ ບັດຊິເຮັດຫຍັງກໍບໍ່ໄດ້ແມ່ນບໍ່ເນາະ? ແມ່ນ. ຊິເຮັດຫຍັງກໍເຮົາບໍ່ກ້າເຮັດເນາະ. ໂດຍ. ເພາະວ່າມັນບໍ່ແມ່ນໝ່ອງເຮົາຢູ່ເດ້ເນາະ. ເຮັດຫຍັງກໍເຮົາກໍບໍ່ ກໍມີແຕ່ວ່າຄັນເຮົາຢູ່ຫັ້ນນະ ມີແຕ່ອະນາໄມ ຄວາມສະອາດໃຫ້ເພິ່ນເທົ່ານັ້ນ ແຕ່ເພິ່ນຊິຍ້ອງເຮົາເອງດອກ ຄັນວ່າເຮົາອະນາໄມ. ຖ້າເຮົາໄປຢູ່ຮົກເຮື້ອນະ ເພິ່ນເວົ້າໃຫ້ເຮົາເດ້. ຖ້າວ່າເຮົາຢູ່ຫັ້ນແລ້ວນະ ຖ້າວ່າເຮົາຢູ່ຫັ້ນແຫຼະ ເຮົາບໍລິບັດທຳຄວາມສະອາດໃຫ້ມັນແປນ ມັນເກີ ມັນກ້ຽງ ມັນກ້ອຍນະ ເພິ່ນກະບໍ່ວ່າເຮົາດອກ ບໍ່ເປັນຫຍັງດອກເນາະ. ຖ້າວ່າມີຕຸງມີຕຽງຈັກສອງໜ່ວຍຊີ້ນະ ພີ່ນ້ອງເອີຍ ເອົາໄປປຸກໝ່ອງໃຫ້ລາວຢູ່ ແຕ່ວ່າກ່ອນອື່ນກໍຕ້ອງໄປຖາມອັນນັ້ນຄັກໆກ່ອນເນາະ. ໂດຍ. ແຕ່ວ່າເພິ່ນເຄີຍເວົ້າໄວ້ບໍ່ວ່າໄດ້ບໍ່? ເຄີຍຢູ່. ເພິ່ນວ່າຄັນຄືວ່າເຈົ້າຫາເງິນໄດ້ກະໃຫ້ມາເຮັດເນາະ. ໂດຍ. ເອີ ຄືວ່າຫາເງິນໄດ້ກະໃຫ້ມາເຮັດນະ ວ່າໄດ້ກະເນາະ. ແຕ່ຕອນນີ້ເດ້ສາ ເຈົ້າຄິດວ່າແນວໃດ? ເຈົ້າຄິດວ່າຊິຫາໄດ້ຢູ່ບໍ່ ຫຼືວ່າແນວໃດ? ວ່າເອົາບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ແລ້ວເນາະ. ໂດຍ. ກະເລີຍຢູ່ໄປແບບນີ້ເນາະ. ໂດຍ. ກະເລີຍຢູ່ໄປພີ່ນ້ອງ ແຕ່ລະມື້ແຕ່ລະວັນ. ຖ້າວ່າເຮົາຊິຫາມາເຮັດ ບັດຈັກຊິໄປເຮັດວຽກເຮັດງານຫຍັງເນາະ. ເຈົ້າເຄີຍໄປສະໝັກວຽກສະໝັກງານຢູ່ບໍ່? ເຄີຍ ຢູ່ວຽງ. ເຈົ້າເຄີຍໄປຮອດວຽງພຸ້ນ? ໂດຍ. ເຈົ້າໄປຫຍັງວຽງ? ໄປນຳໝູ່ ໝູ່ຊວນ. ໂອ້. ເງິນເອງ. ຮະ? ເງິນໝູ່ເອງ. ແລ້ວເຈົ້າໄປເປັນໝູ່ຊີ້ບໍ່? ໂດຍ. ເພາະວ່າຊິໄປເຮັດນຳກັນແຫຼະ ເຂົາຈະສົ່ງຄົນໜຶ່ງກັບ. ອໍ ຕອນນັ້ນນະວ່າຊິໄປເຮັດວຽກບໍ່? ໂດຍ. ໄປຮອດແລ້ວເຂົາສົ່ງກັບ. ໄປຮອດແລ້ວເຂົາສົ່ງກັບ? ໂດຍ. ເອົ້າ ຄືສົ່ງກັບ? ເຂົາວ່າຂ້ານ້ອຍບໍ່ຜ່ານ. ບໍ່ຜ່ານນີ້ຄື ເຂົາວ່າສຸຂະພາບຂ້ານ້ອຍບໍ່ແຂງແຮງ. ອໍ ບໍ່ຜ່ານນີ້ຄືບໍ່ຜ່ານຕົງທີ່ວ່າຮ່າງກາຍ. ໂດຍ. ສະພາບຮ່າງກາຍເຮົາບໍ່ຜ່ານ. ແມ່ນ. ແລ້ວເພິ່ນຢ້ານເຮົາເຮັດວຽກບໍ່ໄດ້ຊີ້ບໍ່? ໂດຍ. ເອີ ແລ້ວກັບມາບັດນີ້ ຈັກມື້ໄດ້ໄປພຸ້ນ? ໄປມື້ດຽວ. ໄປມື້ດຽວບໍ່? ໂດຍ. ແຈ້ງກໍຂຶ້ນລົດກັບຄືນ. ໄປມື້ດຽວແຈ້ງກໍກັບມາເລີຍ? ໂດຍ. ເອີ. ເງິນກໍເງິນໝູ່ເຮົາອອກໃຫ້. ເງິນໝູ່ໃຫ້ ແລ້ວກໍກັບມາຄືເກົ່າເນາະ. ເອີ ພີ່ນ້ອງເອີຍເນາະ ເພິ່ນກໍໄປເລື້ອຍໆເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເຫັນລາວແລ້ວກໍອີ່ຕົນ ເພາະວ່າມື້ນັ້ນກໍຊື້ເຂົ້າຊື້ນ້ຳມາໃຫ້ແຫຼະ ກໍເລີຍມາຢ້ຽມເບິ່ງມື້ນີ້ວ່າເປັນຈັ່ງໃດ ພາກັນຢູ່ແນວໃດເນາະ ແລ້ວກໍຢູ່ກິນຈັ່ງໃດ ເຂົ້ານ້ຳຈ້ຳປາບັດຍັງບໍ່ທັນມີແນວໜຶ້ງນະວ່າ. ມີແຕ່ໝໍ້ໜຶ້ງ ຂວດຍັງບໍ່ມີ. ມີແຕ່ວ່າເຈົ້າໄປຢູ່ຫັ້ນນະ ແລ້ວເຈົ້າທຳຄວາມສະອາດປັດກວາດໃຫ້ມັນແປນແຫຼະ ມັນຈັ່ງເປັນຕາຢູ່. ເຮົາກໍອາໄສຢູ່ຫັ້ນໄດ້ກ່ອນ ເຮັດຈັ່ງໃດ ເຮົາບໍ່ມີໝ່ອງຢູ່ເດ້ ເຮົາບໍ່ມີໝ່ອງຢູ່ ເຮົາກໍຢູ່ໄປຫັ້ນແຫຼະ ອາໄສໄປຫັ້ນແຫຼະກ່ອນ ສ່ຳເຮົາມີເນາະ. ຕອນນັ້ນເພິ່ນຍັງຢູ່ ຕອນນັ້ນຂ້ານ້ອຍມາແລກໆ. ໃຜ? ເພິ່ນນັ້ນແຫຼະ. ເຈົ້າຂອງຖຽງນະບໍ່? ໂດຍ. ຂ້ານ້ອຍໄປຊຸດນອນໃສ່ຕູບຫົວເຂົາ. ເອີ. ຈົນເຖົ້າເພິ່ນອອກ. ສົມມຸດວ່າມີໝ່ອງຢູ່ເປັນຫຼັກເປັນແຫຼ່ງ ເຈົ້າກໍຊິຢູ່ຢູ່ບໍ່ເຈົ້າ? ໂດຍ. ຢູ່ບໍ່? ໂດຍ. ວ່າເຮັດໃຫ້ແລ້ວແລ້ວໂລດ ໄປທາງໃໝ່ບໍ່ໄດ້ເດ້ເນາະ. ບໍ່. ເຮັດພໍໄດ້ຢູ່ໄດ້ເຊົາ ແບບວ່າ ໂດຍ. ສົມມຸດວ່າເຮົາມີງົບ ພີ່ນ້ອງ ນີ້ເວົ້າເຖິງມີວ່າ ສົມມຸດມີງົບເຮັດໃຫ້ລາວຊີ້ນະ ພໍໄດ້ຢູ່ໄດ້ເຊົາ ພໍໄດ້ແບບວ່າມີອີ່ຫຍັງເປັນຂອງຕົວເອງແດ່ຊີ້ນະ ຄືຕອນນີ້ບໍ່ໄດ້ມີຫຍັງເນາະ. ໂດຍ. ແຕ່ວ່າໄປທາງໃດ ໃຜກໍຮູ້ເດ້ເຈົ້ານະ. ໂດຍ. ທາງບ້ານນີ້ຮູ້ເບິດ ເບິດບ້ານເລີຍ. ໂດຍ. ໂອ້ ສະຂຶ້ນຮູ້ເບິດ. ແຕ່ວ່າກໍເຈົ້າໄປກໍເພິ່ນຮູ້ແບບວ່າເຈົ້າໄປແບບ ເຈົ້າໄປຫຍັງ ເພິ່ນກໍຈັ່ງຮູ້ ຫຼືວ່າເພິ່ນເຫັນເຈົ້າໄປແບບໃດ? ເພິ່ນເຄີຍເຫັນເຮົາໄປ. ສ່ວນຫຼາຍເຈົ້າເອົາເຄື່ອງໄປຂາຍຊີ້ບໍ່? ໂດຍ. ເຄີຍເຫັນເຈົ້າເອົາເຄື່ອງຫຍັງໄປຂາຍ ເພິ່ນ ແມ່ນ ເພິ່ນເຫັນເນາະ. ໂດຍ. ກໍມີຢູ່ແລ້ວວ່າ ເຈົ້າຜູ້ເອົາເຂົ້າເອົານ້ຳໃຫ້ກິນ ເອົາໄປວ່າຊັ້ນ. ຢູ່ຄົນນາໃກ້ຫັ້ນ. ອໍ. ໂອ້ ຕົວທາງລົງໄປຫັ້ນ. ໂດຍ ໂດຍ. ພີ່ນ້ອງເອີຍເນາະ ແລະເຈົ້າມີຄວາມຄິດກັບຊີວິດຕົວເອງແນວໃດ ຊິແບບຊິຫາຢູ່ຫາກິນ ຕ້ອງເປັນຈັ່ງໃດຕໍ່ໄປ? ມີແຕ່ຄິດຮອດພໍ່ແມ່ຫັ້ນແຫຼະ. ຄິດຮອດພໍ່ແມ່. ໂດຍ. ຈັກປີແລ້ວເພິ່ນເສຍໄປ? ກະເຫິງແລ້ວ. ເຫິງແລ້ວບໍ່? ໂດຍ. ຫຼາຍປີແລ້ວບໍ່? ແມ່ນ. ຄິດຮອດພໍ່ ຄິດຮອດແມ່ເນາະ ເພາະວ່າຄືຈະເວົ້ານະ ຕອນນັ້ນນະ ຄືວ່າອອກມາແຕ່ຄຸກບໍ່? ໂດຍ. ແລະບໍ່ເຫັນພໍ່ເຫັນແມ່ເລີຍ. ຕອນເພິ່ນຈັບເຈົ້າໄປໄດ້ຊະ? ຍັງຢູ່ນຳກັນຢູ່. ເພິ່ນກໍຍັງແຂງແຮງດີບໍ່? ໂດຍ ບໍ່ເຈັບບໍ່ໄດ້ໂຊຫຍັງ. ແຕ່ອາຍຸເພິ່ນຈັກປີແລ້ວຕອນເຈົ້າໄປ? ບໍ່ຮູ້ເລີຍ. ບໍ່ຮູ້ບໍ່? ບັດນີ້ອອກມາແລ້ວເພິ່ນເສຍເບິດເລີຍ. ເອົາຊະ ກໍມີແຕ່ແນວນັ້ນແຫຼະພີ່ນ້ອງເອີຍເນາະ ທາງບໍ່ແສນກໍມາຖາມໄຖ່ ແລ້ວກໍຈັກໜ້ອຍຈຶ່ງຊິອອກໄປສົ່ງ. ເຈົ້າຊິອອກໄປຢູ່ບໍ່? ອອກໄປນາຢູ່ບໍ່? ຍັງບໍ່ໄດ້ອອກຕອນນີ້. ຍັງບໍ່ທັນອອກບໍ່? ໂດຍ. ກໍຄືເວົ້າແລ້ວ ຄຳວ່ານັ້ນກໍມີແຕ່ປັດກວາດເດີ. ໂດຍ. ປັດກວາດອັນໃຫ້ມັນແປນ ໃຫ້ມັນເປັນຕາຢູ່ຫັ້ນນະ. ແລ້ວກໍອັນໜຶ່ງມາກໍຄືເລື່ອງນີ້ແຫຼະນີ້ ເລື່ອງອັນດູແລສຸຂະພາບເຈົ້າເອງຫັ້ນແຫຼະເດີ. ຮັກສາຄວາມສະອາດໃຫ້ມັນກ້ຽງມັນກ່ອຍ. ເຮົາໄປຂາຍຫຍັງກໍຕາມພີ່ນ້ອງ ມັນກໍຊິມີຜູ້ຊື້ຊ່ອຍເຮົາ. ຖົງມາໃສຊະນີ້? ຖົງ. ໂດຍ. ຖົງກະເຫິງແລ້ວ. ບໍ່? ຖົງຕະດົນໄດ໋ເພິ່ນວ່າ ພີ່ນ້ອງເອີຍເນາະ. ໃຊ້ມີນ້ຳມີໃນກິນຢູ່ບໍ່? ບໍ່ມີ. ນ້ຳບໍ່ທັນມີບໍ່? ໂດຍ. ເບິ່ງວ່າຈະໃສ່ເອົານ້ຳໃຫ້ເດີ. ນ້ຳໃຫ້ກິນກ່ອນພີ່ນ້ອງເອີຍ. ເອົານ້ຳໃນເພິ່ນກ່ອນ. ກິນເອງ. ຮະ? ກິນແລ້ວ. ກິນແລ້ວບໍ່? ກິນໄດ້ຢູ່ດອກ. ໄອ້ນ້ຳ ນ້ຳນັ້ນເນາະ. ຢ່າໄດ້ຊະນະ. ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ມັນນ້ຳມັນ ເບິ່ງ ມີແຕ່ຊິເອົາເງິນນີ້ແຫຼະໃຫ້ຊື້ ໄປຊື້ເອົາເດີນ້ອງເດີ. ຊື້ນ້ຳຊື້ໃນກິນພີ່ນ້ອງເອີຍ. ເອົາ ມີແຕ່ວ່າຊິເອົາເງິນໃຫ້ເດີນ້ອງເດີ. ໂດຍ. ພໍໄດ້ຕິດຖົງຕິດໄຖ່ໄວ້. ໂດຍ ຂອບໃຈ. ຊື້ນ້ຳຊື້ໃນກິນເດີ. ໂດຍ. ນຳທາງແລ້ວ ຍ່າງໄປຕາມທົ່ງຕາມທາງ. ພີ່ນ້ອງເອີຍ ຄັນມາກໍຄືມື້ນັ້ນກໍເນາະ ພີ່ນ້ອງເອີຍ ແບບວ່າເຈົ້າກໍບໍ່ຄ່ອຍຢູ່ເຮືອນເນາະ. ໂດຍ. ມາແລ້ວກໍໄດ້ພາກັນຕາມຫາ. ເຈົ້າບອກຈຸດເຈົ້າຢູ່ ຈຸດທີ່ເຈົ້າໄປນະ ໝ່ອງໃດແດ່? ສ່ວນຫຼາຍກໍມີຕອນເຮັດໃຫ້ຫຍ້າແຖວແຄມທາງຫັ້ນ. ຮະ? ສ່ວນຫຼາຍມັກຢູ່ແຖວແຄມກົກໄມ້ແຖວແຄມທາງ. ກົກໄມ້ແຄມທາງບໍ່? ໂດຍ. ອັນສ່ວນມາກນະ ຢູ່ ຄຳວ່າຄ່ຳນີ້ ເຈົ້າໄປຢູ່ຖຽງພຸ້ນແມ່ນບໍ່? ໂດຍ. ຄ່ຳຈັກໂມງເຈົ້າ ປະມານເຈົ້າໄປພຸ້ນນະ? 6 ໂມງ. 6 ໂມງ. 7 ໂມງ. 6 ໂມງຫຼື 7 ໂມງນີ້ແມ່ນຢູ່ພຸ້ນ. ໂດຍ. ໂອ້ ຖືວ່າໄປຄ່ຳເຕີບຢູ່ເດ້ຊັ້ນເນາະ. ເຈົ້າເຮັດຫຍັງຢູ່ໃນບ້ານນີ້? ບາງທີກໍໃສ່ວຽກເຂົາ ເຂົາຈະໃສ່. ແບບວ່າມີວຽກຫຍັງກໍໄປເນາະ. ໂດຍ. ເຂົາຈະໃສ່ຢູ່ດິນ. ຢູ່ດິນຫຍັງກໍໄປເນາະ. ໂດຍ. ເຂົາເຈົ້າກໍເອົາເງິນໃຫ້ບໍ່? ໃຫ້. ໃຫ້ເຮົາເທົ່າໃດແຕ່ລະເທື່ອ? 50 ບາງທີກໍແສນໜຶ່ງ. ອໍ ອີງຕາມວຽກເນາະ. ໂດຍ. ຕາມວຽກຕາມງານ ເພິ່ນໃຫ້ເທົ່າໃດເຮົາກໍເອົາ ຊ່ອຍເພິ່ນ ໃຫ້ກວ່າເຮົາບໍ່ມີແນວເຮັດເນາະ. ເອົາຊັ້ນແຫຼະຊະພີ່ນ້ອງເອີຍເນາະ ເຮົາກໍມາຖາມໄຖ່ເພິ່ນ ກະບໍ່ໄດ້ມີຫຍັງມາໃຫ້ເພິ່ນ ມື້ນີ້ກະວ່າຕັ້ງໃຈວ່າຊິມາຖາມໄຖ່ເບິ່ງເລື່ອງເຄື່ອງເລື່ອງຂອງ ກິນຢູ່ແບບໃດ ແລ້ວກະມາແນະນຳເລື່ອງໝ່ອງຢູ່ໝ່ອງເຊົາເຈົ້າຫັ້ນແຫຼະເນາະ ໝ່ອງໃຫ້ມັນສະອາດສະອ້ານພີ່ນ້ອງເອີຍ ໃຫ້ປັດກວາດ ຢ່າລືມອາບນ້ຳນຳເດີ ມື້ແລງເດີ ອາບນ້ຳນຳພີ່ນ້ອງເອີຍເນາະ ອາບນ້ຳອັນໃຫ້ມັນສະອາດສະອ້ານ ໄປອາບຢູ່ໝ່ອງເກົ່າພຸ້ນບໍ່? ໂດຍ. ເອົາ ໂຊກດີເດີ ໂຊກດີເດີນ້ອງເດີ. ດຽວຈັກໜ່ອຍຈັ່ງ ກໍຍັງບໍ່ທັນໄດ້ກັບດອກ ວ່າຈັ່ງກໍຍັງຢູ່ນີ້ແຫຼະ ຄາວໜຶ່ງກ່ອນ ດຽວຈັ່ງນັ່ງໂອ້ລົມກັນກັບນ້ອງເພິ່ນກ່ອນ ດຽວຈັ່ງຊິເດີນທາງໄປຕໍ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຈະໄດ້ຂໍຕົວໄປກ່ອນເດີພີ່ນ້ອງເດີເນາະ. ຖ້າວ່າທ່ານໃດຄິດເຫັນຢາກຊົດຢາກຊ່ອຍທາງບ່າວສິງເພິ່ນ ເອີຍ ບໍ່ແມ່ນບ່າວສິງ ເອົາຜິດແລ້ວເນາະ ອັນບ່າວຍາວເນາະ ເລື່ອງໝ່ອງກະຕຸ້ມກະຕ້ອມ ພໍໃຫ້ລາວໄດ້ຢູ່ໄດ້ເຊົາ ສັງກະສີຈັກເລັກຈັກນ້ອຍ ພໍໄດ້ໃຫ້ເພິ່ນຢູ່ເພິ່ນເຊົາຊີ້ນະພີ່ນ້ອງເນາະ. ຖ້າວ່າທ່ານໃດຄິດເຫັນກໍຍິນດີເນາະ ເຮັດໝ່ອງຢູ່ໝ່ອງເຊົາໃຫ້ເພິ່ນ ພໍໄດ້ໃຫ້ລາວຢູ່ລາວນອນເຮືອນລາວເອງຊີ້ນະ. ຕອນນີ້ລາວກໍເລ່ລ່ອນ ຍັງບໍ່ມີໝ່ອງຢູ່ໝ່ອງເຊົາເປັນພັກເປັນແດງ ເຄື່ອງຂອງກໍບໍ່ກ້າເອົາປະໄວ້ອີກເນາະ ຢ້ານມັນເສຍຫາຍເພິ່ນກໍໄດ້. ເອົາ ກໍຈັ່ງໃດກໍຕິດຕາມເບິ່ງພີ່ນ້ອງເອີຍເນາະ. ເອົາ ສະບາຍດີເດີນ້ອງເດີ. ໂດຍ ໂດຍ. ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຈະໄດ້ຂໍຕົວໄປກ່ອນເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພພີ່ນ້ອງເອີຍ. ປາໂທ້ ບໍ່ຍາວ ເກີບເຈົ້າຈອດໄວ້ນີ້ເລີຍມື້ນັ້ນເນາະ ຈອດເກີບໄວ້ນີ້ເລີຍມື້ນັ້ນ ຈອດເກີບໄວ້ນີ້ເລີຍ. ໂອ້ຍ ພີ່ນ້ອງເອີຍ ເອົາ ລຳລາໄປກ່ອນເນາະ. ສະບາຍດີເດີພີ່ນ້ອງເດີ.